ໃນຕອນເຊົ້າຂອງວັນທີ 13 ກຸມພາ 2026 ນີ້, ຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ຄະນະທີ 1 ຈຳນວນ 10 ທ່ານ, ຍິງສອງທ່ານ ໄດ້ລົງເຄື່ອນໄຫວພົບປະ ແລະ ສະເໜີຕົວຕໍ່ຜູ້ມີສິດເລືອກຕັ້ງ ຢູ່ທີ່ໂຮງຮຽນນາຍສິບທະຫານຮາບເລກ 2 ວຽງໄຊ. ການລົງເຄື່ອນໄຫວຂອງຜູ້ສະໝັກສະມາຊິກສະພາແຫ່ງຊາດຄະນະທີ 1 ໃນຄັ້ງນີ້ ນຳໂດຍທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ນຳເບີ 1 ພ້ອມດ້ວຍຄະນະຜູ້ສະໝັກສະມາຊິກສະພາແຫ່ງຊາດທັງເກົ້າທ່ານ. ໂດຍການໃຫ້ກຽດຕ້ອນຮັບຂອງທ່ານພັນເອກ ສຳລີ ຈັນທະວົງ ເລຂາຄະນະພັກ, ຫົວໜ້າການເມືອງໂຮງຮຽນນາຍສິບທະຫານຮາບເລກ 2 ວຽງໄຊ, ທ່ານພັນເອກ ບຸນມີ ໄຕໄຊຍະວົງ ຄະນະປະຈຳພັກ, ຮອງຫົວໜ້າການເມືອງໂຮງຮຽນ, ທ່ານພັນເອກ ຄຳຫຼ້າ ວົງຊົມພູ ຮອງການທະຫານໂຮງຮຽນ, ທັງແມ່ນຫົວໜ້າຫ້ອງອົບຮົມກໍ່ສ້າງ, ມີຄະນະນຳເມືອງບາຈຽງຈະເລີນສຸກ, ມີບັນດາທ່ານຄະນະພັກ, ຄະນະອຳນວຍການໂຮງຮຽນ, ຄະນະຫ້ອງການ, ພະແນກ, ຮອງພະແນກ, ກອງພັນ, ກອງຮ້ອຍເອກະລາດ, ຕະຫຼອດຮອດພະນັກງານຫຼັກແຫຼ່ງຊັ້ນພັນຕີຂຶ້ນໄປ, ພ້ອມດ້ວຍນັກຮຽນທົ່ວໂຮງຮຽນເຂົ້າຮ່ວມຢ່າງອົບອຸ່ນ. ໂອກາດນີ້, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ຄະນະທີ 1 ຍັງໄດ້ເຂົ້າວາງກະຕ່າດອກໄມ້ ແລະ ວາງທູບທຽນຕໍ່ໜ້າອະນຸສອນສະຖານປະທານໄກສອນ ພົມວິຫານ, ອະດີດຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຢູ່ທີ່ໂຮງຮຽນດັ່ງກ່າວ, ເພື່ອເປັນການສະແດງເຖິງຄວາມເຄົາລົບ ແລະ ຮູ້ບຸນຄຸນຢ່າງສຸດຊຶ້ງອີກດ້ວຍ. ຕໍ່ມາໃນພິທີ, ຜູ້ມີສິດເລືອກຕັ້ງໄດ້ຮັບຟັງການຜ່ານປະຫວັດຫຍໍ້ ແລະ ການເຄື່ອນໄຫວຂອງຜູ້ສະໝັກສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 15 ທັງ 20 ທ່ານ, ແຕ່ເບີ 1 ຫາເບີ 20. ໂອກາດນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ເບີ 1 ໄດ້ມີຄຳເຫັນພົບປະເນື້ອໃນສຳຄັນ. ທ່ານໄດ້ຍົກໃຫ້ເຫັນພາລະບົດບາດ, ສິດໜ້າທີ່ ແລະ ຄວາມໝາຍສຳຄັນຂອງສະພາແຫ່ງຊາດ, ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ. ເປົ້າໝາຍກໍເພື່ອຜັນຂະຫຍາຍຈັດຕັ້ງປະຕິບັດລະບອບການເມືອງໄລຍະໃໝ່ຂອງພັກ ໃນການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ, ປັບປຸງກົນໄກບໍລິຫານລັດໃຫ້ກາຍເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດສູງສຸດຂອງປະຊາຊົນຢ່າງແທ້ຈິງ, ເພື່ອກ້າວໄປສູ່ການປ່ຽນແປງ ແລະ ການພັດທະນາທີ່ດີຂຶ້ນ, ເພື່ອສ້າງຕັ້ງລະບົບອຳນາດລັດທີ່ເຂັ້ມແຂງ ແລະ ໂປ່ງໃສ, ທີ່ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງສຸດກົກສຸດປາຍ ແລະ ທີ່ສຳຄັນ, ການລົງພົບປະປະຊາຊົນຂອງຜູ້ສະໝັກສະມາຊິກສະພາແຫ່ງຊາດຄະນະທີ 1 ໃນຄັ້ງນີ້ ກໍເພື່ອໃຫ້ຄະນະພັກ, ຄະນະອຳນວຍການໂຮງຮຽນ ແລະ ນັກຮຽນພາຍໃນໂຮງຮຽນວຽງໄຊ ຮັບຮູ້ເຂົ້າໃຈ ແລະ ກຳແໜ້ນຢ່າງເລິກເຊິ່ງ ແລະ ພ້ອມກັນປະຕິບັດສິດພັນທະ ແລະ ໄປໃຊ້ສິດເລືອກຕັ້ງໃນມື້ເລືອກຕັ້ງ ໃຫ້ຮັບປະກັນຜົນສຳເລັດໄດ້ຕາມຄາດໝາຍທີ່ກຳນົດໄວ້ໄດ້ 400 ສ່ວນຮ້ອຍ. ຈາກນັ້ນ, ຜູ້ສະໝັກສະມາຊິກສະພາແຫ່ງຊາດກໍໄດ້ສະເໜີຕົວ ແລະ ແຈ້ງຈຸດປະສົງໃນການລົງເຄື່ອນໄຫວ, ພ້ອມນຳສະເໜີວິໄສທັດເພື່ອການພັດທະນາແຕ່ລະດ້ານໃຫ້ເກີດປະໂຫຍດແກ່ສັງຄົມ, ພ້ອມທັງຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງ ຈົ່ງພ້ອມຈິດພ້ອມໃຈກັນໄປໃຊ້ສິດປະຊາທິປະໄຕຂອງຕົນໃນການປ່ອນບັດເລືອກຕັ້ງ ໃຫ້ກາຍເປັນປາງບຸນໃຫຍ່ຂອງຊາດ, ເພື່ອຄັດເລືອກເອົາຕົວແທນທີ່ມີມາດຖານເງື່ອນໄຂ, ມີຄວາມຮູ້, ຄວາມສາມາດ ແລະ ວິໄສທັດກວ້າງໄກ ເຂົ້າໄປເຮັດໜ້າທີ່ໃນສະພາແຫ່ງຊາດ. ສຳລັບໂຮງຮຽນນາຍສິບທະຫານຮາບເລກ 2 ວຽງໄຊ ແມ່ນຈະໄດ້ປ່ອນບັດເລືອກຕັ້ງໃນວັນເສົາທີ 14 ກຸມພານີ້.